ວ່າຢ່າຟ້າວເສຍເງິນໄປຊື້ຕູ້ຮົມຢາ ຫໍໄຟຟ້າຈັ່ງຊີ້. ຖ້າຍັງບໍ່ໄດ້ເບິ່ງຄລິບນີ້ຈົບ, ຟັງອັນສຸດທ້າຍສຳຄັນທີ່ສຸດ. ໜຶ່ງມາ, ໝໍ້ຕ້ອງເປັນໝໍ້ສະແຕນເລສແທ້ເນາະ, ເວລາເຮົາໃສ່ໄປຈຶ່ງບໍ່ເຂົ້າໝ້ຽງ, ຈຶ່ງບໍ່ເປັນໝ້ຽງ, ຈຶ່ງບໍ່ມີບັນຫາພາຍຫຼັງ. ສອງມາ, ປັກສຽບຕ້ອງໄດ້ມາດຕະຖານ, ໝໍ້ເຮົາຈຶ່ງຈະຄຸ້ມ. ສາມມາ, ໝໍ້ຜ່ານ ມກ ບໍ່ ຫຼືວ່າເອີ້ນວ່າມາດຕະຖານສາກົນນັ້ນເນາະ. ສີ່ ຄືຕ້ອງຮູ້ວ່າໝໍ້ນີ້ມັນກິນໄຟໄປກີ່ວັດ. ຫ້າ ເວລາສຽບໝໍ້ກໍຄືໃສ່ປັກສຽບຊະນິດໃດກໍໄດ້ ໃຫ້ເປັນປັກສຽບທີ່ວາງສະເພາະໝໍ້ເທົ່ານັ້ນ ຈຶ່ງບໍ່ມີບັນຫາການຊັອດ ຫຼືວ່າໄຟບໍ່ພໍປະມານນີ້. ຫົກ ນ້ຳທີ່ໃສ່ໝໍ້ ຕ້ອງເປັນໝໍ້ 34 ຕ້ອງບໍ່ສູງກວ່າປະມານເລກ 2 ນີ້ເນາະ. ເຈັດ ກໍຄືສະໝຸນໄພຕ້ອງຖົງຫໍ່ ເວລາຕົ້ມໄປນ້ຳຈຶ່ງບໍ່ປູດອອກຈາກໝໍ້. ແປດ ປົກໝໍ້ແລ້ວແຫຼະ ຕ້ອງໝູນໃຫ້ມັນເຂົ້າລັອກ ອັນນີ້ ມັນຈະເປັນແບບນີ້ໃຊ່ບໍ່? ແຕ່ວ່າເຮົາຕ້ອງໝູນ ເວລາຟົດນ້ຳຈຶ່ງບໍ່ດັນອອກ ນ້ຳຈຶ່ງບໍ່ຍ້ອຍໄປໃສ່ໝໍ້ ບໍ່ໄປຖືກສາຍໄຟຟ້າ ຈຶ່ງບໍ່ຊັອດ. ເກົ້າ ຕົ້ມຢາໄປໝໍ້ຮ້ອນແລ້ວຕ້ອງປັບ ຕົວຂວາມືຈະເປັນຄວາມຮ້ອນ ຈາກເລກ 9 ຕ້ອງເດັ່ນລົງມາໃຫ້ເປັນເລກ 7 ຫຼືວ່າເລກ 8 ຈະເຮັດໃຫ້ນ້ຳເຮົາບໍ່ແຫ້ງ ບໍ່ແຫ້ງໄວ. ຖ້າໃຜປະຕິບັດຕາມນີ້ກໍຄືໝໍ້ນີ້ຈະຄຸ້ມ ຈະຢູ່ໄດ້ດົນ ຈະບໍ່ຈຳເປັນຕ້ອງມາຊື້ໝໍ້ເພີ່ມ ໝໍ້ຈະບໍ່ມີບັນຫາການຊັອດ ຈະໃຊ້ໄດ້ຫຼາຍສິບປີ. ໃຫ້ເຊບຄລິບນີ້ ຫຼືວ່າແຊໄປໃຫ້ຄົນທີ່ເຮົາຮັກຮູ້ເນາະ.